ໃຈເນາະ ຕາມໃຈ. ສ່ວນ SMC ຄືກັນເນາະ SMC ເຮົາເຂົ້າມາ ເຮົາກໍສາມາດປັບຄ່າໄດ້ ປັບສີໄດ້ເນາະ. ເຊິ່ງ SMC ນີ້ມັນຈະໂຊຢູ່ສອງແບບເນາະ ກໍຄື High ກັບ Low ແມ່ນເນາະ High ກໍ High ເນາະ Low High ແມ່ນບໍ່ ແລ້ວກໍ High ກໍ Low Low ກໍ Low ເນາະ. ກໍຊິເບິ່ງແຄ່ High ກັບ Low ກໍໄດ້ເນາະ High ກັບ Low ກໍໄດ້ເນາະ. ເນາະ ເຊິ່ງຢູ່ຈຸດນີ້ເນາະ ມັນຈະມີໂຕ Strong High ກັບ Strong Low ເນາະ. ເວລາທີ່ເກີດ Strong High ແບບນີ້ເນາະ ໃຫ້ຮູ້ເລີຍວ່າ ມັນເປັນອັນ High ທີ່ແຂງແຮງສຸດນີ້ ມັນເດ້ງຂຶ້ນມາ ເຮົາສາມາດທີ່ຈະ Sell ໄດ້ເນາະ Sell ໄດ້ເນາະ ແຕ່ກໍຢູ່ເງື່ອນໄຂຂອງ Structure ເນາະ. ຖ້າທຸກຄົນຢາກເບິ່ງແຄ່ High ກັບ Low ແລ້ວກໍເບິ່ງຈຸດທີ່ມັນແຂງແຮງເນາະ ກໍສາມາດເຂົ້າເບິ່ງແຕ່ສ່ຳນີ້ໄດ້ເນາະ. ເຊັ່ນ ມັນເກີດ Strong Low ຊຸດນີ້ເນາະ ກາບຫຍໍ້ລົງມາ ເຮົາສາມາດເຂົ້າໄດ້. ອັນນີ້ມັນ Confirm ມັນຢ້ຳສອງເທື່ອ ກໍຄືຊຸດນີ້ເປັນຊຸດທີ່ແຂງແຮງທີ່ສຸດລະເນາະ. ຊຸດນີ້ເຮົາສາມາດ Run Order ກໍໄດ້ເນາະ ເຮົາສາມາດທີ່ຈະໃຊ້ເປັນຈຸດທີ່ Confirm ໃນການຫຍໍ້ມາລະເຂົ້າ Order ຫຍໍ້ມາລະເຂົ້າ Order ເຮົາຈະໄດ້ສອງຊຸດທີ່ຄ່ອນຂ້າງມີຄຸນນະພາບດີເນາະ. ເຊິ່ງມັນເກີດ Strong High ຊຸດນີ້ເນາະ ຖືວ່າໂຄງສ້າງຂອງມັນຍັງບໍ່ເສຍເນາະ. ຖ້າຕາມເບິ່ງນີ້ ໃຫ້ທຸກຄົນໄປຄລິກເນາະ ໄປຕິກໂຕນີ້ເດີ Show Swing Structure ເນາະ ເນາະ Show Swing Structure ເນາະ ໂຕນີ້ທຸກຄົນ. ຖ້າໂຊໂຕນີ້ມັນຈະໂຊ Shock ກັບ BOS ເນາະ ຂຶ້ນມາເນາະ. ເພາະວ່າໃນການເທຣດເນາະ ໃນການເທຣດກໍຄື ເວລາທີ່ມັນເກີດ Shock ແລ້ວເກີດ Strong Low ເນາະ ເຮົາຈະເຂົ້າໄດ້ທັນທີເນາະ. ແຕ່ຖ້າມັນເກີດ Shock ແລ້ວບໍ່ມີ Strong Low ຢູ່ດ້ານນີ້ເນາະ ເຮົາຕ້ອງລໍໃຫ້ມັນເກີດ BOS ກ່ອນເນາະ. ຄື Shock ຄື Change of Character ເນາະ ຄືຈຸດທີ່ມີການປ່ຽນຖ່າຍໂຄງສ້າງເນາະ ຫຼືວ່າ ເກີດຈາກໂຄງສ້າງເກີດ Buy ຂຶ້ນມາດີໆ ຍົກ High ຍົກ Low ຂຶ້ນມາ ແລ້ວກາບເກີດມີການປ່ຽນຖ່າຍໂຄງສ້າງເນາະ ແຕ່ຍັງບໍ່ໄດ້ Confirm. ເຮົາຈະ Confirm ອີກເທື່ອໜຶ່ງກໍຄື BOS ເນາະ BOS ຄື Break of Structure ເນາະ. ກໍຄືມີການປ່ຽນຖ່າຍໂຄງສ້າງສຳເລັດ ຈາກເທຣນຂາຂຶ້ນເປັນຂາລົງເນາະ. ຊຸດນີ້ກໍຄືຫຼິ້ນໄດ້ເນາະ. ສະນັ້ນໃນ SMC ນີ້ ຖ້າຜູ້ໃດຢາກຈັບ Swing High Swing Low ໄວ້ເປັນຈຸດວາງ SL ກໍໄດ້.